ມາຮອດນີ້ກໍພໍເຫັດຂາວ ຄືເຫັດນາງຟ້ານີ້ ເບິ່ງໄປເບິ່ງມາເນາະ. ແມ່ນ. ງາມອີ່ຫຼີທຸກຄົນເອີຍ. ປາດໂທ້ ສະມາຄັກອີ່ຫຼີທຸກຄົນ. ໂອ້ ໂພດວ່າໝາກໄຜ່ ຊິມເບິ່ງກ່ອນ. ຫວານອີ່ຫຼີທຸກຄົນ. ອັນນີ້ສີກ້ວຍ. ແລະ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳໆນະ. ຕອນນີ້ບ່າວສັນຍາກະຊິໄປຕັກນ້ຳກິນທຸກຄົນເອີຍ ນ້ຳກິນໝົດແຫຼະ ແລ້ວກະຊິໄປເກັບໝາກຟືນໝາກໄຜ່ເລີຍ. ຊິໄປນຳກັນສີ່ຄົນທຸກຄົນ ກະຄືພານຮຽງ ແລ້ວກະສາວຕ້ອຍ ແລ້ວກະແມ່ສີຕາທຸກຄົນ. ໄປລຸ້ນນຳກັນວ່າຊິໄດ້ຫຼືບໍ່ນະ. ຕາເວັນກະເລີ່ມຊິຄ່ຳແລ້ວ. ມື້ແລງບ່າວສັນຍາກັບພານຮຽງນີ້ຊິຂຶ້ນຫຼັງອາເລົາ ຄິດວ່າຊິໄປຫາດັກທາງເໝັ້ນທາງຮອນ ແລ້ວແຕ່ເພິ່ນຊິພາໄປ ເພິ່ນພາໄປທາງໃດໄປທາງນັ້ນ. ຫຼາຍຢູ່ບໍ່ໝາກໄຜ່ຫະ ບໍ່ພານຮຽງ? ຈັກຕົ້ນລະເຈົ້າເຫັນ? ສອງ ສອງຕົ້ນ. ສຸກໝົດສອງຕົ້ນ? ບໍ່ຮູ້ວ່າສຸກຫຼືບໍ່ສຸກ ໄປເບິ່ງຊື່ໆ. ໂອ້ ບັດໂຕທີ່ສຸກຕອນນັ້ນເຈົ້າເກັບມາແຕ່ໃສ? ເກັບມາແຕ່ພູ ຫຼັງພູ ຫຼັງພູ. ຮອດບ່ອນຕັກນ້ຳແລ້ວທຸກຄົນ ບາດນີ້ຊິປາກະຕຸກໄວ້ນີ້ ກະຊິໄປຫາເກັບໝາກໄຜ່ກັບພານຮຽງ ແລ້ວກະພັນລະຍາຂອງເພິ່ນ ແມ່ສີຕາແດ່. ນີ້ ບ່ອນບ່າວສັນຍາຕັກນ້ຳ ນີ້ແຫຼະ ສຸດໃນນີ້ແຫຼະ ໃສ່ ຄິດວ່າຫາໃນໃສກະຄືຊິບໍ່ໄດ້ແຫຼະ. ໄປ ບາດນີ້ ເອົາໃນນີ້ບໍ່? ແມ່ນ ມາຮອດນີ້ກະພໍເຫັດຂາວ ຄືເຫັດນາງຟ້ານີ້ ເບິ່ງໄປເບິ່ງມາເນາະ. ແມ່ນ. ງາມອີ່ຫຼີທຸກຄົນເອີຍ. ຂຶ້ນມາຮອດຕົ້ນໝາກໄຜ່ແລ້ວທຸກຄົນ ບາດນີ້. ໂອ້ ໝາກໄຜ່ຫຼາຍອີ່ຫຼີ ພຸ້ນ ຕົ້ນນັ້ນກະມີຫຼາຍໃດ໋ ແຕ່ວ່າຕົ້ນນີ້ກະຫຼາຍທຸກຄົນ. ຜົນລະໄມ້ປ່າ ກະຄືໝາກໄຜ່. ປາດໂທ້ ງາມເລີຍ. ນີ້ ປາດໂທ້ ທຸກຄົນ. ໂອ້ ນີ້ ນີ້ ໂຕ ໄປເລາະເບິ່ງຢູ່ດູ ພານຮຽງ ຢາກມີໂຕສຸກ. ຫາເລື່ອງໂຕມັນຊິເສຍແດ່ຕິ. ບໍ່ມີ ມັນພຸ້ນ ສຸກໆກ່ອນ. ຫາເລືອກກ່ອນທຸກຄົນ ບາດນີ້. ປ້າ ຄັກອີ່ຫຼີພຸ້ນ. ອູ້ ອູ້ຍ ໝາກໄຜ່ ນີ້ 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 ມັນງາມໆເລີຍ. ຊິມເບິ່ງກ່ອນ. ຫວານອີ່ຫຼີທຸກຄົນ. ປາດໂທ້ ສະມາຄັກອີ່ຫຼີທຸກຄົນ. ໂອ້ ໂພດວ່າໝາກໄຜ່ ປາດໂທ້ ຄວາມດົກທຸກຄົນ ໃນຕົ້ນນີ້. ເຮີ້ຍ ໂທ້ ນີ້ ໂອ້ຍ ອ້າຍ ແຊບ ແຊບ ແຊບທຸກຄົນ. ກັບບາດນີ້ທຸກຄົນ ໄດ້ໝາກໄຜ່ແລ້ວກະກັບ. ໝາກໄຜ່ຍັງບໍ່ສຸກເທື່ອ ພຸ້ນແຫຼະມັນສຸກ ພຸ້ນແຫຼະຈັ່ງຊິມາເອົາໃໝ່. ອັນນີ້ສີກ້ວຍ. ແລະ ຂ້ອຍຢາກລົງມາທາງນີ້ຊື່ໆ. ເອີ ແມ່ນບໍ່? ເອົາ ເອົາ ຜູ້ຂ້າສັ່ນບາດນີ້ ເຮັດ ໄປແລ້ວ. ອອກມາທາງນີ້ກະພໍດີພໍ້ຖຽງພານປ່າທຸກຄົນ. ເພິ່ນວ່າບ່າວສັນຍາວ່າມາມຸງສັງກະສີຊ່ອຍແດ່ວ່າ ແຕ່ວ່າໄມ້ເພິ່ນຍັງບໍ່ທັນໄດ້ປາດ ມື້ອື່ນເຂົາເຈົ້າຊິປາດໃຫ້ເພິ່ນທຸກຄົນ. ຫຼັງຈາກນັ້ນບ່າວສັນຍາກໍຊິມາຕອກສັງກະສີຊ່ວຍເພິ່ນນະ. ສັງກະສີນີ້ເພິ່ນເອົາມາແລ້ວ 50 ແຜ່ນທຸກຄົນ. ເພິ່ນກໍຊິເກາະຫຼາຍຢ່າງ ເກາະພຸ້ນເກາະພີ້ນີ້ແຫຼະທຸກຄົນ ພໍໄດ້ສົນນຳເພິ່ນໄດ໋ ຍາມຝົນ. ຕອນນີ້ເພິ່ນຍັງໄປຫາຂວາ ຍັງບໍ່ທັນໄດ້ມາທຸກຄົນ. ໄປ ບາດນີ້ຊິໄປຫາຕັກນ້ຳຕັກໃນກ່ອນ ມັນຄ່ຳແລ້ວ. ສາວຕ້ອຍກັບບ່າວຮຽງຕັກນ້ຳເຕັມຕຸກແລ້ວທຸກຄົນ. ໄປກັບບາດນີ້ ບ່າວສັນຍາຊິເຈ້ຍເມືອ. ໂອ້ໂທ້ ໄດ້ກະຕຸກໃຫຍ່ດີແຫຼະ ຕົກແຕກ ກາຍເປັນໄດ້ກະຕຸກນ້ອຍບາດນີ້. ຄ່ຳແລ້ວທຸກຄົນ ກັບຖຽງກັບທັບ. ເປັນໃດແມ່ສີຕາ ຫຼາບບໍ່ບາດນີ້? ຮະ ເຮັດເຫງົາຢູ່ ຜົວເມືອບ້ານແລ້ວກໍເຫງົາທຸກຄົນເອີຍ. ເຫງົາ. ເຈົ້າຄິດວ່າເຈົ້າຊິຂຶ້ນມາເອົາອີ່ສັງ ເຈົ້າຄິດວ່າ? ວ່າຂ້ອຍຢາກມາຢ່າງອື່ນ ມາເກັບເຫັດບອດ. ໂອ້ ເກັບດອກກະຈຽວ ກໍໄດ້ເກັບສົມໃຈເນາະ. ໄດ້ເກັບສົມໃຈແຫຼະ ແຕ່ກໍບໍ່ຫຼາຍໃດ. ບໍ່ທັນຮອດຍາມລະດູການມັນ. ແມ່ນ ຮອດລະດູການມັນຫຼາຍເດ້ທຸກຄົນແຖວນີ້. ຮອດຖຽງນານ້ອຍແລ້ວທຸກຄົນບາດນີ້. ໂອ້ຍ ຍ່າງໄປກໍພໍດີເກືອບ 2 ຫຼັກພຸ້ນແຫຼະທຸກຄົນ. ຄືເມືອໄວມາໄວແທ້? ພ້າວ ພ້າວ. ປາດໂທ້ ເມືອຮອດພຸ້ນຈັກໂມງ? 11 ໂມງ. 11 ໂມງ ກັບມາໄດ້ສະ? ນີ້ບໍ່ແມ່ນ 5 ໂມງແລງແລ້ວບໍ່? ກັບມາ 3 ໂມງ. 3 ໂມງ ຂຶ້ນຮອດຫຼັງພູ 4 ໂມງ. ພານທອງແທ້ກໍມາແລ້ວທຸກຄົນເອີຍ. ເປັນຈັ່ງໃດ ພານໝານຢູ່ບໍ່? ໝານໆ ແຕ້ມໜຶ່ງ ໄດ້ແຕ້ມໜຶ່ງ. ໂອ້ ໂຕບັກໃຫຍ່ເລີຍທຸກຄົນເອີຍ. ປາດໂທ້ ພານທອງແທ້ນີ້ໝານເດີນີ້ທຸກຄົນ. ນີ້ ປາດໂທ້ ເບິ່ງກົກຫາງມັນທຸກຄົນ. ໂອ້ ບັກໃຫຍ່ເລີຍ. ໝານຄັກອີ່ຫຼີ. ເພິ່ນວ່າພໍຫົກໂຕ ແຕ່ໄດ້ໂຕໜຶ່ງ ທີ່ເຫຼືອບໍ່ທັນ ມັນໝົດທຸກຄົນ. ມັນເຂົ້າຮູເຂົ້າຮັງໝົດ. ພໍຫົກໂຕ ຜູ້ວ່ານາຍພານ. ແມ່ນ. ປາດໂທ້ ໄປທາງໃດກໍບໍ່ທັນມັນ. ມັນເຂົ້າໂກນ ມັນເຂົ້າຖ້ຳກັບເຂົ້າໂກນ ແລ້ວກໍສອງໂຕຫັ້ນ ບັກທອງເຫຼືອງຂົບ ຈັກຂົບຢູ່ໃສໂຕໜຶ່ງ. ຂົບປະເລີຍ ຂົບປະເລີຍ. ບັກລາຍຂົບໂຕໜຶ່ງ ຂົບປະເລີຍ. ອໍ ຊັ້ນກໍໄດ້ສາມແຕ້ມ ຊັ້ນກໍໄດ້ສາມແຕ້ມເນາະ. ເອົາ ມື້ໜ້າແກ້ມືໃໝ່. ເພີ່ມ M150 ເອົາ ເພີ່ມກຳລັງ. ເອົາອີກຕິອັນໜຶ່ງ ມັນຈຶ່ງເປັນ 300. 300 ບໍ່? ເອີ ມັນບໍ່ເຖິງໃດ. ເອົາ ພໍເອົາ ເມື່ອຍໆ ເພີ່ມກຳລັງ. ໃຈ ໃຈ M150 M150 ຄົບຄົນຢູ່ບໍ່? ໂອ້ ບໍ່ຄົບກໍເບື່ອແລ້ວເວີຍ. ຂອບຄຸນຄ່ະ. ຈຸກຮູ ເອົານີ້ ນີ້ ຈຸກຮູ M100 ເອົາ M100 M100. ໂອ້ ເອົາ ເອົາ ຂອບໃຈ ຂອບໃຈ ບໍ່ສັນຍາ. ແມ່ນ ໄດ້ M100 ມາແຈກ. ເອົານີ້ ເອົາ ແມ່ຊິຕາ. ຂອບໃຈ ຂອບໃຈ. ຍັງພັນມອງທຸກຄົນ ຍັງພັນມອງ ພໍດີຄົບຄົນເລີຍໄດ໋ນີ້ໄດ໋. ບີແຕກແລ້ວກໍບໍ່ຈັກເນາະ. ໂອ້ຍ 11 ໂຕ ຫຳ ບໍ່ໄດ້ຫຍັງເນາະ. ຄັນວ່າບໍ່ໄດ້ບີແລ້ວແກງຖິ້ມໂລດແຫຼະ. ໂອ້ ງ່າຍເນາະ ແລ່ນນີ້ເນາະ. ລົກອອກງ່າຍ. ນີ້ແຫຼະ 10 ພັນສາ ຫ້າບັນດື ເຂົາວ່າກິນອົບແລ່ນນີ້ ເຂົາວ່າແຊບແທ້ໆ ຊິລອງເຮັດເບິ່ງນີ້ ຊິແຊບຄືເຂົາວ່າບໍ່? ໜຶ່ງຈ້ຳແຈ່ວບີ ຂ້ອຍວ່າມີໂອກາດ ຂ້ອຍວ່າຢາກປີ້ງທາບີນີ້ ບະ ເບິດເທົ່ານັ້ນ. ປີ້ງຂ້ອຍເຊື່ອແຊບ ໝຸ່ນມັນທັບໝໍ້ໂລດ ສ່ຳກັບເຮົາປີ້ງຫົວເປັດໂລດແຫຼະ. ສ່ຳນີ້ນີ້ຈັກແສນນາຍພານ ສ່ຳນີ້ເຮົາໄປຂາຍນີ້? 250,000 ຫຼືວ່າແລ່ນເຂົ້າ 300,000. ອໍ ສ່ຳນີ້ໄດ໋. ເປັນຈັ່ງໃດ ໄປຢາມກັບ ເຫັນຢູ່ບໍ່? ໝານຢູ່ບໍ່? ເຫັນ. ຖືກຢູ່ບໍ່? ຮະ? ບໍ່ ຫັ້ນເຫັນ. ເຫັນຫຍັງລະ? ຮອຍມັນ. ເຫັນແຕ່ຮອຍ. ເອີ ເຫັນ. ບໍ່ຖືກຈັກດີເລີຍ. ບໍ່. ເຈົ້າໃສ່ຈັກອັນບ່ວງ? ໂອ້ຍ ໃສ່ອັນດຽວ. ໂອ້ ໃສ່ອັນດຽວ. ເອົາ ເພີ່ມພະລັງ. ໂອ້ຍ M150. ໂອ້ ຂອບໃຈ ຂອບໃຈ. ສອງເທົ່າດີດເລີຍ. ໂອ້ ດີດ ດີດເລີຍມື້ແລງນີ້. ໂອ້ຍ ຊິໄດ້ໄປແບບບໍ່ນອນບໍ່? ພານມອງກໍມາແຫຼະທຸກຄົນເອີຍ ແຕ່ວ່າເພິ່ນບໍ່ໝານ ພານທອງແທ້ໝານຄົນດຽວມື້ນີ້. ເຮັດກິນຫຍັງພານຕ້ອມ? ຊິອົບ ອົບແລ່ນ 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 ອົບແລ່ນທີ່ພານທອງທັບໄດ້. ແມ່ນ ເພິ່ນທັບບໍ່ໄດ້ດອກ ມາຄົບແມ່ນບໍ່ພານທອງ? ແມ່ນ ອາຫານແລງທຸກຄົນນີ້. ປາດໂທ້ ໜຶ້ງເຫັດ ຄັກນະທຸກຄົນ. ອັນນີ້ແກງເຫັດສາວຕ້ອຍ ໃສ່ໄຂ່ມັນເລີຍ ໄຂ່ມັນເລີຍ. ໂອ້ ຄັກເລີຍ ແລະ ໄຂ່ແລ່ນ. ຜູ້ໃດບໍ່ໄດ້ກິນນີ້ກໍຢາກຮ້ອງຢາກໄຫ້ເດ້ທຸກຄົນເອີຍ. ເອົານ້ຳອົບນີ້ແຫຼະໃສ່ແຈ່ວເນາະ. ໃສ່ເຮີ້ຍນ້ຳ ບໍ່ເຫັນຫວາ? ແມ່ນນ້ຳບົກແລ້ວບໍ່? ຄືວ່າຈັ່ງຈະທຸກຄົນ ແຈ່ວບີເດ້ນີ້. ຈ້າງບໍ່? ຕົວນີ້ຊິໃສ່ໃນກ່ອນ. ເຫັນບໍ່? ມີອັນດຳໆດອກ ນີ້ນະ ໃນເສື້ອເຂົາປົກ. ໂອເຄ ໂອເຄ. ບໍ່ຮູ້ຈ້າງ ບໍ່ຮູ້ເຄັມດອກ ຈະຕັກໜ້ອຍ ຕັກຫຼາຍໆໂລດ. ອາຫານຍາມແລງໆທຸກຄົນ. ອັນນີ້ຈະເປັນຊຸບເຫັດ ແກງເຫັດ. ບໍ່ ຕົວນີ້ ແຈ່ວ. ອັນນັ້ນບໍ່ແມ່ນຊຸບນາຍພານ. ແຈ່ວທຸກຄົນ. ແລ້ວກະມີມາມ່າ ນີ້ມາອີກແລ້ວນີ້ ອົບແລ່ນທຸກຄົນເອີຍ. ເຍາະພັນຍາ ໃສ່ຖ້ວຍເຍາະ. ອັນນີ້ ເຍາະຖ້ວຍໃຫຍ່ຫັ້ນບໍ່? ນີ້ໆ ເຂົາວ່າຕົວນີ້ ເຂົາວ່າ ສຸກແລ້ວວ່າຕຳ ຊິຕຳຊິແຈ່ວ. ເອົາ ໃສ່ຕົວໃຫຍ່ເລີຍ. ໂອ້ ມັນດາດ. ມັນດາດ ມັນຫອມເນາະ. ຄັກອີ່ຫຼີ. ເມນູຫຍັງພັນຕ້ອມພາເຮັດ? ອົບ ເພິ່ນວ່າ ອົບແລ່ນ. ເອົາ ຂອງດີ. ໂອ້ ມາ ໄຖມັນ ໃຫ້ເຈົ້າ. ເປັນຈັ່ງໃດ? ຄັນບໍ່ຄ່ອຍກິນ ຢ້ານເຂົາເຈົ້າຜິດກັນ. ຈັກຈັ່ງຊີ້ ມັນໆໂພດ. ເອົາຕົວໃຫຍ່ກວ່ານີ້. ໂອ້ ເພື່ອຊິໄດ້ກິນເນາະ ພໍ່ໃຫຍ່ຈ່ອຍລາວຢາກແຮງ ພໍ່ໃຫຍ່ຈ່ອຍ. ແລ້ວກໍໂດດຖາມມາ ກໍນັ້ນ ລາວກໍວ່າ. ເບິດຖ້ວຍແລ້ວບໍ່ນາຍພານ? ເບິດແລ້ວ. ເອົ້າ ພໍ່ໃຫຍ່ຈ່ອຍບາດນີ້ ມາທຸກຄົນກິນເຂົ້ານຳກັນ. ມີຢູ່ອັນອົບແລ່ນທຸກຄົນເດ້ ແລ້ວກະມີມາມ່າ ໜຶ້ງເຫັດ ແກງເຫັດ ມີທຸກຢ່າງບາດນີ້ທຸກຄົນ. ທາງທີມງານກໍພໍດີມາອັນຄົບທີມເລີຍທຸກຄົນເອີຍ ຂາດແຕ່ພານໃຫຍ່ຄົນດຽວ. ເປັນຈັ່ງໃດພານທອງແທ້ ຄັກຢູ່ບໍ່? ໂອ້ ຄັກໆໆ. ຄັກບໍ່? ບໍ່ໄດ້ກິນນານແລ້ວອົບແລ່ນ. ແຊບບໍ່? ແຊບ. ໂອ້ ແຊບຢູ່ ພໍ່ໃຫຍ່ຈ່ອຍວ່າທຸກຄົນເອີຍ. ນີ້ ມາທຸກຄົນມາກິນນຳກັນ. ໂຕໃດແຊບ ພໍ່ໃຫຍ່ຈ່ອຍ? ເຊແມ່. ມັນເປີດ ພໍ່ໃຫຍ່ຈ່ອຍ. ໂອ້ ອົບແລ່ນຄັກດີເນາະ. ແມ່ນແລ້ວ. ມີຕ່າງໝູ່ຕ່າງກ້ອງ. ຫຼັງຈາກກິນເຂົ້າກິນນ້ຳກໍຄືຝົນຊິຕົກທຸກຄົນເອີຍ ມືດຟ້າຄະນະ ຝົນເລີ່ມຄຶ້ມມາແລ້ວ. ທາງທີມງານກໍເລີ່ມຈັດສະຖານທີ່ ຫຼືວ່າແປງບ່ອນຢູ່ບ່ອນນອນທຸກຄົນເອີຍ. ພໍ່ໃຫຍ່ຈ່ອຍ ພານມອງ ພານທອງ ພານຮຽງ ນອນຢູ່ໃນທຸກຄົນ. ບ່າວສັນຍານອນນອກນະ ນີ້ ນອນແບບນີ້ເລີຍ. ແຕ່ວ່າຢ້ານລົມທຸກຄົນ ລົມແຮງໆ ໂອ້ ມືດຝົນນີ້ກໍເລີ່ມກະຈ່າງຫາຍໄປແລ້ວນະ. ວ່າຊິນອນໃນຖຽງທຸກຄົນ ນອນບໍ່ຫຼັບ. ຝົນກໍຊິຕົກ ອອກໃຕ້ຕາກັບພານຮຽງທຸກຄົນພຸ້ນແຫຼະ ເລາະຂຶ້ນຫຼັງອາເລົາພຸ້ນແຫຼະ. ຄັນວ່າບໍ່ເມື່ອຍກໍຊິໄປຫາດັກທັງເໝັນທັງຮ້ອນທຸກຄົນ. ຄັນວ່າເມື່ອຍກໍຊິພັກຜ່ອນຢູ່ຫຼັງອາເລົາເລີຍນະ. ເຫື່ອແຕກເລີຍທຸກຄົນ ປີນພູຍາມກາງຄືນ ເພາະວ່າພານຮຽງເພິ່ນຊິໄປໃຕ້ຕາພຸ້ນ ທາງລົມພຸ້ນທຸກຄົນ. ເພິ່ນວ່າຊິໄປນອນຕົ້ນໝາກໄຮນະ. ໄປ ລຸຍ ພໍແຮງທຸກຄົນເອີຍ. ຊິໄດ້ເຊົາເມື່ອຍກ່ອນທຸກຄົນ ຊິໄດ້ເຊົາເມື່ອຍກັບພານຮຽງໃນຖຽງນານ້ອຍກ່ອນ. ບໍ່ແມ່ນທຸກຄົນ ໃນກະຕ໊ອບຫຼັງພູເຂົາ ກະຕ໊ອບທີ່ບ່າວສັນຍາເຮັດກັບພານທອງຫັ້ນນະ. ຊິໄດ້ພັກຜ່ອນກ່ອນ ເມື່ອຍແຮງອີ່ຫຼີ. ບໍ່ຮູ້ວ່າກະຕ໊ອບເຮົາຍັງຢູ່ຫຼືບໍ່ທຸກຄົນ ຈັກລົມພັດໄປແລ້ວກໍບໍ່ຈັກ ເພາະວ່າພາຍຸເຂົ້າມາຫວ່າງໃດນີ້ແຮງໆ ທຸກຄົນເອີຍ. ຮອດກະຕ໊ອບຫຼັງພູແລ້ວທຸກຄົນບາດນີ້. ໂອ້ຍ ເມື່ອຍ ຍັງຢູ່ຄືເກົ່າ. ເປັນຈັ່ງໃດພານຮຽງ ເມື່ອຍບໍ່? ເມື່ອຍ. ໂອ້ຍ ເມື່ອຍແຮງອີ່ຫຼີບາດນີ້. ຍັງແຂງແຮງຢູ່ບໍ່? ຍົມເບິ່ງດູ. ໂອ້ ຄັກແລ້ວ. ຄັກເນາະ. ໄປທຸກຄົນບາດນີ້ ຫຼັງຈາກຕື່ນເຊົ້າມາກໍຊິໄປລັດເສົາກັບພານຮຽງທຸກຄົນ. ພຸ້ນແຫຼະ ຊິໄປລັດຢູ່ຕົ້ນໝາກໄຮພຸ້ນແຫຼະ ໄປລັດເບິ່ງກະຮອກ ກະຮອກກັບນົກເປົ້າທຸກຄົນ ມັນເຂົ້າມາກິນໝາກໄຮ. ເມື່ອຄືນນີ້ເພຍ ບໍ່ໄດ້ໄປກັບເພິ່ນ ພາກັນເມື່ອຍ ແລ້ວກະ ເອົ້າ ວ່ານອນຊະ ເພິ່ນວ່ານອນກໍນອນ ຜົມກໍນອນທຸກຄົນ. ອງເບິ່ງວ່າກະຮອກກະແຕມັນຊິເຂົ້າມາຢູ່ບໍ່ ແຕ່ວ່າເຫັນແຕ່ນົກນ້ອຍນະ. ອັນນີ້ຈະເປັນຕົ້ນໄມ້ ເຫັນແຕ່ນົກນ້ອຍ. ຖ້າຈົນເມື່ອຍກໍບໍ່ເຫັນນົກເຂົ້າມາທຸກຄົນເອີຍ. ສົງໄສມັນຍັງບໍ່ແດດ. ກະແຕແລ່ນແຖວລຸ່ມເລີຍທຸກຄົນ. ເດ້ໆໆ ມັນມາສ່ອງເບິ່ງ. ໂຕມັນນ້ອຍ. ມິດອິບຊິມ. ໄປກັບ. ໝູກໍບໍ່ເຂົ້າຄືນນີ້ທຸກຄົນ ມີແຕ່ຮອຍເໝັນ ເໝັນກັບຮອນເຂົ້າມາ. ຮອດຖຽງນານ້ອຍແລ້ວທຸກຄົນ ບາດນີ້ ພໍດີ 7 ໂມງປາຍທຸກຄົນເອີຍ. ບໍ່ຮູ້ວ່າທີມງານເພິ່ນໄປແລ້ວຫຼືຍັງນະ. ເປັນຈັ່ງໃດພັນຄືນນີ້? ມັນບໍ່ໄຫ້? ມັນບໍ່ໄຫ້. ມັນວ່າແນວໃດ? ມີຍິງນັ້ນນີ້. ມັນວ່າແນວໃດ? ມັນວ່າແນວໃດ? ຂໍມັນ ມັນຕ້ອງບໍ່ໄຫ້ໂລດ. ໂອ້ ບໍ່ໄຫ້ເລີຍ. ບໍ່. ໂອ້ ໃຈດຳໃຈຫຼາຍອີ່ຫຼີເນາະ. ມັນຮ້າຍ ມັນບໍ່ໄຫ້. ອໍ ບ່າວສັນຍາມາຮອດຖຽງກໍພໍດີທັນພາເຂົ້າ ປ້າພັນມອງໄປໃສ່ໂງ່ທຸກຄົນ ແຕ່ພັນທອງແທ້ເປັນຄົນແກງ. ເປັນໃດພໍ່ໃຫຍ່ຈ່ອຍ? ຈຸກຮູ ແຊບບໍ່? ແຊບ ແຊບ ຂອງແທ້ແນ່ນອນເຮັດ. ເພິ່ນບໍ່ໄຫ້ກໍກິນແກງປານີ້ແຫຼະເນາະ. ມື້ແລງເພິ່ນໄຫ້ບໍ່? ເພິ່ນວ່າເພິ່ນໄຫ້ບໍ່? ເຮົາວ່າຊິກ້ອຍກຸ້ງ ມື້ແລງເພິ່ນວ່າຢາກຍິງມັນ. ໄປບໍ່? ໄປນຳກັນໄປບໍ່? ໄປນຳກັນມື້ນີ້ໄປບໍ່? ໄປແລ້ວ ໄປນຳກັນ. ເຈົ້າເຈ້ຍນ້ຳເດີເຈົ້າເດີ. ເຈ້ຍນ້ຳກັບເຈ້ຍເຂົ້າ 5 ໂມງແລງຈະມາທັບ. ໂອ້ ເຂົ້າບໍ່ຕ້ອງກິນ. ເມື່ອຍບໍ່ໃຫ້ເວົ້າອີກແລ້ວ ພໍ່ໃຫຍ່ຈ່ອຍເນາະ. ພັນທອງ ເຈົ້າຖືກບໍ່ກິນສະບູ? ຖືກ ເວົ້າແຕ່ເຫິງແລ້ວນີ້ ມັນຢູ່ໃນປ່າ. ກຳລັງຖືກເພິ່ນວ່າ. ຂ້ອຍຍຳຕຶກປາຊິວ່າໂຕນັ້ນຢູ່. ບໍ່ໃຫ້ມັນຫາ ຊິບູຈະໄດ້ ໝູກໍອາບນ້ຳຢູ່ຫັ້ນ. ຫາຫຍັງ? ທີ່ ບໍ່ຂີ້ຖີ່ຈັ່ງໃດ ບໍ່ມີໃຜໄປ. ແມ່ນ ພັນມອງກໍນອນໃນອູ່. ວ່າບໍ່ວ່າແຕ່ພັນມອງ ພັນທອງກໍນອນໃນອູ່. ມີແຕ່ແມ່ຍິງ ບໍ່ມີຜູ້ຊາຍຈັກຄົນ. ມື້ໃດເພິ່ນໃຫ້? ມື້ໃດເພິ່ນໃຫ້? ແລ້ວ ຮະ? ບໍ່ໄດ້ຍິນ ມື້ໃດເພິ່ນຊິໃຫ້? ຮະ? ຈຸກຮູ ມື້ໃດເພິ່ນຊິໃຫ້? ເປັນສັດໃຫຍ່ມັນບໍ່ຢາກໃຫ້. ບໍ່ແຫຼະ ໝູນີ້ແລ້ວ. ທາງສາວຕ້ອຍກໍມາແລ້ວທຸກຄົນເອີຍ. ປາດໂທ້ ຈຸກຮູ ເຮັດຫຍັງອັນນີ້? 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 ເຫັດຂ້ອນຖັງ. ເຮົາບໍ່ມາແລ້ວກໍກິນເຫັດຂ້ອນຖັງເນາະ. ໂອ້ ເຫັດຂ້ອນຖັງທຸກຄົນເອີຍ. ອັນນີ້ເຫັດບົດ. ມັນແມ່ນບໍ່ລູກໄມ້ອັນນີ້ຮະ? ແມ່ນ ໜໍ່ໄມ້ອັນນັ້ນ. ສະມາໜ້ອຍແທ້. ໂອ້ ພໍຮອດກະດູກກະດ່ຽວແມ່ເຖົ້າພານທອງ. ຫຼັງຈາກກິນມາມ່າແລ້ວ ປິ່ນມາທາງນີ້ກໍພໍສົມອີກແລ້ວ. ໂອ້ຍ ມີແຕ່ແນວຄັກໆ ທຸກຄົນເອີຍ. ຫາລາຍເຈັບທ້ອງແຕ່ເຊົ້າແທ້ເນາະ ພານທອງເນາະ. ວິວເຂົາຄືໄລ່ອອກມາສອງ ຄືໄລ່ອອກມາ. ປິດໄວ້ ຕ້ອງຂໍອະໄພໄວ້ດ້ວຍ. ຈະມາເບິ່ງຕິ ເພງພັນຮຽງ ເພງຫຍັງແຫຼະນະຮະ? ໂອ້ ມາແລ້ວ ແລ້ວກໍຂຶ້ນລາງລາວລົງ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ເຮົາກໍຊິໄດ້ໄປຫາຂົ້ວແລ່ນຄືເກົ່ານະ. ມື້ນີ້ມາໃນນາມພໍ່ໃຫຍ່ຈ່ອຍແດ່ທຸກຄົນ. ພໍ່ໃຫຍ່ຈ່ອຍກໍຢາກໄປນຳ. ໄປ ບ່າວສັນຍາວ່າ ພ້ອມກັນຍ່າງໄປນຳກັນ. ເພິ່ນວ່າເພິ່ນມາພູນີ້ 3-4 ປີແລ້ວເດ້ທຸກຄົນເອີຍ ແຕ່ວ່າເພິ່ນບໍ່ເຄີຍໄປຫາຂົ້ວຈັກເທື່ອ. ເພິ່ນວ່າມື້ນີ້ເພິ່ນຢາກໄປ ມື້ນີ້ເພິ່ນກໍຖືສຽມ ຖືສຽມຂຸດແລ່ນບໍ່? ຖືສຽມຂຸດແລ່ນ. ໄປທຸກຄົນ ໄປລຸ້ນນຳກັນ. ພໍ່ໃຫຍ່ຈ່ອຍຖືສຽມມາກໍໄດ້ຂຸດໂລດໄດ໋ທຸກຄົນ. ຂຸດເບິ່ງຮາກຫຍ້າເພິ່ນວ່າ ຢ້ານບໍ່ເປັນຫົວ. ນັ້ນ ເປັນຈັ່ງໃດ ຫົວໃຫຍ່ບໍ່ບາດນີ້ບໍ່? ເອີ ຫົວບໍ່ໃຫຍ່. ຮາກຫຍ້າດີຫຍັງແຫຼະ ຫົວບໍ່ບົກແນ່. ເອີ ຫົວ ດີຫຍັງ? ດີຫືດ ດີຫືດ. ດີຫືດອັນດຽວຫັ້ນບໍ່? ບໍ່. ດີຫຍັງແນ່? ໝາກໄຂ່ຫຼັງອ່ອນເພຍ. ໝາກໄຂ່ຫຼັງອ່ອນເພຍ. ໂອ້ ມີຫຼາຍຢ່າງເລີຍທຸກຄົນເອີຍ. ຕອນນີ້ເຮົາໄດ້ອອກຂົ້ວແລ່ນ ມີຢູ່ສີ່ຄົນທຸກຄົນ ກໍຄືພານຕ້ອມ ແລະກະພໍ່ໃຫຍ່ຈອຍ ອີ່ພໍ່ທຸກຄົນ. ສ່ວນພານທອງແທ້ກັບພານໝອງນີ້ຈະໄດ້ໄປອັນ ສອງຄົນທຸກຄົນ ພຸ້ນແຫຼະ ເພິ່ນໄດ້ໄປທາງຈ່າຍເຊພຸ້ນລະ. ສ່ວນພານຮຽງ ແລະກະເມຍເພິ່ນ ແລະກະແມ່ສີຕາ ເພິ່ນກໍຊິໄປຫາເກັບເຫັດບົດທຸກຄົນ. ເຮົາແລ້ວທຸກຄົນ ແຕ່ເຮົາບາດດຽວນະ ໂອ້ໂຫ ເຮົາຍັງ ຮອດພານຕ້ອມແລ້ວບາດນີ້. ເຫັນບໍ່ແຫຼະ ຕົ້ນໃດມັນດົມ? ໂຕນີ້ ໄດ້ບໍ່ກໍ ບໍ່ເຫັນໂຕມັນເຮີ້ຍ. ປ້າ ສູງຄັກອີ່ຫຼີເນາະ. ມັນເຂົ້າກົ້ນເປື່ອຍ. ເອີ ເຮົາກໍຢາກວ່າຢູ່. ຂຶ້ນເບິ່ງບໍ່? ພໍ້ຄັ້ງແລກກໍບໍ່ເຫັນທຸກຄົນເດ້. ມັນຂຶ້ນຕົ້ນໄມ້ຕົ້ນນີ້ທຸກຄົນ ຂຶ້ນໄປຮອດເທິງມັນກໍເຂົ້າໂກນນະ ເພາະວ່າມັນມີໂກນ. ໂອ້ຍ ສົງໄສໃນໂກນນີ້ພໍ່ເອີຍ ນີ້ມົດແຕກນີ້ ໃນໂກນນີ້ ມົດແຕກຫຼາຍທຸກຄົນ. ສົງໄສມັນເຂົ້າໂກນນີ້ແຫຼະແລ່ນ. ບໍ່ໄດ້ ເອົາບໍ່ໄດ້ ເອົາບໍ່ໄດ້ທຸກຄົນ. ໄປ ບາດນີ້ໄປຫາບ່ອນໃໝ່ ບ່ອນນີ້ບໍ່ໄດ້ແລ້ວ. ອາກາດແລ້ວ ມີອາກາດແລ້ວທຸກຄົນ ມີອາກາດແລ້ວ. ຮະ ບໍ່ທັນ ເປັນຈັ່ງໃດນະ? ເປັນຈັ່ງໃດພໍ່ ເຂົ້າໂກນ? ໂອ້ ລຽບຮ້ອຍ ຂາດ ສາຍຂາດ. ມາແລ້ວທຸກຄົນ ບາດນີ້ ມາແລ້ວ ມາແລ້ວ. ບໍ່ທັນ ອຸດສ່າແລ່ນມາໃສ່ກໍບໍ່ທັນ. ເຈົ້າຄຸບທັນບໍ່ໄດ້ນະ ສອງໂຕຄົບ ບັກນີ້ກໍ ມາແລ້ວ ມາແລ້ວ ເປັນຈັ່ງໃດ ມາແລ້ວບາດນີ້ເນາະ. ເອີ ມາແລ້ວ ໂຕບັກໃຫຍ່ເລີຍ. ປາດໂທ້ ທຸກຄົນເອີຍ ມາແລ້ວ ໂຕບັກໃຫຍ່ເລີຍ. ມາແລ້ວ ແຕ້ມແລກທຸກຄົນ ມາກໍໄດ້ໂຕບັກໃຫຍ່ເລີຍໄດ໋ນີ້. ປາດໂທ້ ໃຫຍ່ເລີຍທຸກຄົນ. ເອົາ ບາດນີ້ກໍໄດ້ແລ້ວແຕ້ມແລກ ຂຶ້ນ ມັນວ່າຊິຂຶ້ນຕົ້ນນີ້ນະ ແຕ່ວ່າມາທັນກ່ອນທຸກຄົນ. ຊັ້ນຂຶ້ນຕົ້ນນີ້ ບ່າວສັນຍາຂຶ້ນໄປຂ້ອງສະບາຍເລີຍນະ ບອກໃຫ້ພານຕ້ອມຂ້ອງທຸກຄົນ. ໄດ້ແລ້ວແຕ້ມແລກ ພໍ່ໃຫຍ່ຈອຍມາກັບພໍ່ໃຫຍ່ຈອຍນີ້ ໂອ້ຍ ມານ ໄດ້ແຕ່ຂອງໃຫຍ່ໆທຸກຄົນ. ມານໄປແຕ້ມແລກກໍວ່າແມ່ນແລ້ວເດ້ທຸກຄົນບາດນີ້. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ສຳລັບວິດີໂອນີ້ ບ່າວສັນຍາຊິໄດ້ປິດຄລິບ ໂຈະຄລິບໄວ້ພຽງເທົ່ານີ້ທຸກຄົນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບທຸກຄົນ. ສຳລັບຄລິບນີ້ ວິດີໂອນີ້ ບ່າວສັນຍາຊິໄດ້ໂຈະພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.